ກະຊວງກະສິກຳ ແລະ ສິ່ງແວດລ້ອມ ສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ 15 ພຶດສະພາ 1965 ຫາ 15 ພຶດສະພາ 2025. ພິທີສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ ໄດ້ຈັດຂຶ້ນທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານປະທານປົກຄອງແຂວງ, ລັດຖະມົນຕີ, ຮອງລັດຖະມົນຕີ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງ, ສະຖານທູດ, ອົງການຈັດຕັ້ງສາກົນ, ຜູ້ຮ່ວມພັດທະນາ ແລະ ບັນດາຜູ້ຕາງໜ້າອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວເຖິງປະຫວັດຄວາມເປັນມາ ແລະ ການພັດທະນາວຽກງານກະສິກຳ ແລະ ປ່າໄມ້ໃນແຕ່ລະໄລຍະ. ກະຊວງກະສິກຳ ແລະ ປ່າໄມ້ໃນເມື່ອກ່ອນ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມໃນປັດຈຸບັນ. ຄວາມເປັນມາຂອງກະສິກຳ ແລະ ຜົນງານກະຊວງກະສິກຳ ແລະ ປ່າໄມ້ ປີ 1965 ຫາ ປີ 2025 ເພື່ອເປັນການຫວນຄືນປະຫວັດສາດແຫ່ງການກຳເນີດ ແລະ ຂະຫຍາຍຕົວຂອງພະແນກກະສິກຳ ແລະ ປ່າໄມ້, ເຊິ່ງແມ່ນຜົນງານອັນໃຫຍ່ຫຼວງຂອງພະນັກງານການນຳທຸກຂັ້ນ, ພະນັກງານລັດຖະກອນທັງໝົດຂອງຂະແໜງການແຕ່ອະດີດຮອດປັດຈຸບັນ. ການພັດທະນາຂອງວຽກງານກະສິກຳ ແລະ ປ່າໄມ້ ໄລຍະເວລາ 60 ປີຜ່ານມາ ໄດ້ມີການປ່ຽນແປງ, ປັບປຸງ ແລະ ພັດທະນາຂຶ້ນ. ໄປຕາມຈັງຫວະການປ່ຽນແປງຂອງສະພາບເສດຖະກິດສັງຄົມຂອງພາກພື້ນ ແລະ ສາກົນ. ເພື່ອສືບຕໍ່ພັດທະນາຂະແໜງການຢ່າງໝັ້ນຄົງ, ສ້າງຜົນງານໃຫ້ຍິ່ງໃຫຍ່ກວ່າເກົ່າ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດແຜນພັດທະນາ 5 ປີ 2026 ຫາ 2030 ເປັນເຈັດແຜນງານ ຄື ແຜນງານຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ, ແຜນງານຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າ, ແຜນງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ແຜນງານຈັດສັນ ແລະ ຄຸ້ມຄອງທີ່ດິນ, ແຜນງານຄຸ້ມຄອງຊັບພະຍາກອນນ້ຳ, ແຜນງານການປົກປັກຮັກສາສິ່ງແວດລ້ອມ, ແຜນງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເພື່ອພ້ອມກັນຈັດຕັ້ງປະຕິບັດ, ປະກອບສ່ວນໃນການພັດທະນາວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຕາມທິດຫັນເປັນອຸດສາຫະກຳທັນສະໄໝ, ສີຂຽວ, ເປັນມິດກັບສິ່ງແວດລ້ອມ ແລະ ຍືນຍົງ. ໃນພິທີໄດ້ຮັບຟັງການພົບປະໂອ້ລົມຈາກທ່ານນາຍົກລັດຖະມົນຕີ, ໂດຍໄດ້ສະແດງຄວາມຊົມເຊີຍຕໍ່ພິທີສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້. ຄະນະພັກ, ຄະນະນຳ, ພະນັກງານ, ລັດຖະກອນ ຕະຫຼອດຮອດປະຊາຊົນລາວບັນດາເຜົ່າ, ຊາວກະສິກອນ ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ຂະແໜງກະສິກຳຍັງເປັນທ່າແຮງ ແລະ ເປັນຂະແໜງເສດຖະກິດປາຍແຫຼມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງບັນຫານີ້ເປັນບັນຫາສຳຄັນ ແລະ ມີຄວາມໝາຍຍຸດທະສາດສຳລັບປະເທດຂອງເຮົາ, ຕາມທີ່ເສດຖະກິດເອກະລາດເປັນເຈົ້າຕົນເອງ. ຈົ່ງພ້ອມກັນຄົ້ນຄວ້າກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຄົ້ນຄວ້າ ແລະ ພັດທະນາວຽກງານການຜະລິດກະສິກຳໃຫ້ທັນສະໄໝ ຕາມທິດສີຂຽວ ແລະ ຍືນຍົງ, ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັດທະນາທ້ອງຖິ່ນໃຫ້ຮຸ່ງເຮືອງຂຶ້ນໄປເລື້ອຍໆ, ຮັບປະກັນຄວາມໝັ້ນຄົງທາງດ້ານອາຫານ, ຜະລິດສິນຄ້າກະສິກຳສະອາດ ປອດໄພ ແລະ ຍືນຍົງ, ພື້ນຖານການຜະລິດອຸດສາຫະກຳ ແລະ ການອາໄສ, ຕິດພັນການພັດທະນາຊົນນະບົດ, ພັດທະນາ ແລະ ປົກປັກຮັກສາປ່າໄມ້ ເພື່ອເປັນແຫຼ່ງສະໜອງວັດຖຸດິບທີ່ບໍ່ບົກແຫ້ງ ແລະ ປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ປະກອບສ່ວນສ້າງພື້ນຖານເສດຖະກິດແຫ່ງຊາດ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ເປັນກຽດປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດລັດຖະມົນຕີ, ຮອງລັດຖະມົນຕີ, ພະນັກງານອາວຸໂສບຳນານຂັ້ນກົມ ແລະ ບັນດາກົມກອງທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດ ປະກອບສ່ວນເຂົ້າໃນການພັດທະນາວຽກງານກະສິກຳ ແລະ ປ່າໄມ້ ໃຫ້ນັບມື້ມີບາດກ້າວຂະຫຍາຍຕົວຂຶ້ນ. ໂອກາດນີ້ຕໍ່ກັບວຽກງານປ່າໄມ້, ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ: ຜົນງານຂອງພວກເຮົາກໍແມ່ນໄດ້ມີຫຼວງຫຼາຍໃນໄລຍະຜ່ານມາ, ເຊິ່ງວ່າຫຼັກໆ ພວກເຮົາກໍສາມາດເພີ່ມເນື້ອທີ່ການປົກຄຸມຂອງປ່າໄມ້ໃນປັດຈຸບັນເນາະ, ກໍຖືວ່າ ເນື້ອທີ່ການປົກຄຸມຂອງປ່າໄມ້ຂອງພວກເຮົາກໍຖືວ່າໄດ້ເພີ່ມຂຶ້ນມາຢູ່ 62.5% ຂອງເນື້ອທີ່ທົ່ວປະເທດເນາະ. ພ້ອມກັນນັ້ນນະ ພວກເຮົາກໍໄດ້ມີການຟື້ນຟູປ່າໄມ້ ແລະ ການປູກໄມ້ເນາະ ຄຽງຄູ່ກັບການສົ່ງເສີມນະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນນະ. ພິເສດໃນໄລຍະ 5 ປີຜ່ານມານີ້ນະ ວຽກທີ່ວ່າພົ້ນເດັ່ນຂອງພວກເຮົາກໍແມ່ນວຽກອຸດສາຫະກຳປຸງແຕ່ງໄມ້ ແລະ ເຄື່ອງປ່າຂອງດົງນີ້ ກໍຖືວ່າໂດຍສະເພາະແມ່ນຢາງພາລາເນາະ, ຢາງພາລາພວກເຮົາກໍສາມາດ ເປັນໄລຍະ 5 ປີເນາະ ກໍຖືວ່າພວກເຮົາສາມາດບັນລຸໄດ້ຕົວເລກແມ່ນ 122% ຂອງແຜນການເນາະ. ສະເລ່ຍແລ້ວກໍປີໜຶ່ງພວກເຮົາກໍສາມາດທີ່ວ່າສົ່ງອອກຢາງພາລາເນາະ ຈຳນວນປະມານ 800,000 ກວ່າໂຕນຕໍ່ປີເນາະ ໄລຍະ 5 ປີຜ່ານມາ. ນອກຈາກນັ້ນ ພວກເຮົາກໍສາມາດປົກປັກຮັກສາປ່າໄມ້ເນາະ ແລ້ວກໍສ້າງເຂດສະຫງວນເນາະ ປ່າສະຫງວນ ແລ້ວກໍຄືອຸທິຍານແຫ່ງຊາດເນາະ. ຊຶ່ງວ່າປ່າສະຫງວນໃນປັດຈຸບັນໃນທົ່ວປະເທດພວກເຮົາກໍແມ່ນ ພວກເຮົາມີປ່າສະຫງວນທັງໝົດ 26 ແຫ່ງເນາະ ແລ້ວກໍມີ ພວກເຮົາກໍໄດ້ປະກາດເນາະ ໃນນັ້ນກໍມີຫົກແຫ່ງເປັນອຸທິຍານແຫ່ງຊາດເນາະ ຊຶ່ງວ່າເປັນຂ່າວດີສຳລັບປະເທດເຮົາເນາະ. ປີນີ້ກໍຖືວ່າອຸທິຍານແຫ່ງຊາດຫີນນ້ຳນໍເນາະ ພວກເຮົາກໍໄດ້ຖືກຮັບຮອງຈາກອົງການຢູເນສໂກ ໃຫ້ເປັນອຸທິຍານແຫ່ງຊາດທີ່ເປັນມໍລະດົກໂລກຂອງທຳມະຊາດ ເຊິ່ງວ່າໄດ້ຮ່ວມກັບຊາຍແດນຂອງປ່າສະຫງວນ ຫຼືວ່າອຸທິຍານແຫ່ງຊາດຟົງງາເກບັງຂອງຫວຽດນາມເນາະ. ແຕ່ດຽວນີ້ພວກເຮົາໄດ້ຮັບທຶນຈາກ ADB ເນາະ ADB ໃນການຈັດຕັ້ງປະຕິບັດເນາະ ນອກໃນການວຽກງານການຄຸ້ມຄອງປົກປັກຮັກສາປ່າ ແລ້ວກະວຽກງານການອະນຸລັກປ່າໄມ້ນະ ສົ່ງເສີມ ໂດຍສະເພາະແມ່ນເອົາຕົວຢ່າງຂອງການທ່ອງທ່ຽວແບບອະນຸລັກນີ້ ຄືນ້ຳປຽນກັບນ້ຳກັດ ຍໍລະປານີ້ ກັບພູຜາມ່ານຂອງ The Rock View ຢູ່ຄຳມ່ວນນີ້ ເພື່ອສົ່ງເສີມໃຫ້ເຂົາເຈົ້າສາມາດທີ່ວ່າເປັນຕົວຢ່າງທີ່ດີໃຫ້ແກ່ການທ່ອງທ່ຽວແບບອະນຸລັກຢູ່ໃນທົ່ວປະເທດເນາະ. ເຈົ້າ ຂອບໃຈ. ນີ້ກໍເປັນວຽກງານທີ່ພົ້ນເດັ່ນອີກວຽກງານໜຶ່ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນໂອກາດສະເຫຼີມສະຫຼອງ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ ວັນທີ 15 ພຶດສະພາ 1965 ຫາວັນທີ 15 ພຶດສະພາ 2025.